ະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີ ທອດປາສົ້ມພີ່ນ້ອງເອີຍ. ໂຕບໍ່ຫຼິ້ນນ້ຳເດີຫຼ້າເດີ ບໍ່ລູກ ຫຼ້າບໍ່ຫຼິ້ນນ້ຳເດີລູກເດີ. ທອດປາສົ້ມພີ່ນ້ອງເອີຍ ທອດປາສົ້ມກິນ ແລ້ວກໍຊິເຮັດແຈ່ວ ແຈ່ວຈ້ຳ ແຈ່ວໝາກກອກ. ບ່າວເຕ້ກໍກຳລັງມາພີ່ນ້ອງເອີຍ ຊື້ສາຍສາກ ສາຍສາກກະເຕ້ພີ່ນ້ອງເອີຍ. ເຕ້ກໍມານອນເຮືອນຄືເກົ່າມື້ນີ້ ຫົວສາກມັນຍັງດີຢູ່ ມີແຕ່ສາຍສາກມັນບໍ່ໄດ້ພີ່ນ້ອງ ຊື້ເອົາແຕ່ສາຍມັນ. ເບິ່ງພີ່ນ້ອງ ຜັກຂະແຍງ ຂ້ອຍລົກມາພຸ້ນ ບັກຫຼາຍໆເລີຍພີ່ນ້ອງເອີຍ. ແຊ່ນ້ຳໄວ້ພີ່ນ້ອງ ແຊ່ນ້ຳໄວ້ ມື້ອື່ນຂ້ອຍຊິລ້າງ ລ້າງຈົນມັນສະອາດພຸ້ນລະພີ່ນ້ອງເອີຍ ລ້າງຫຼາຍໆ ລ້າງຫຼາຍໆ ນ້ຳຈົນມັນສະອາດແລ້ວລຽບຮ້ອຍ ແລ້ວກະເຮັດເປັນອັນນັ້ນໄວ້ພີ່ນ້ອງເອີຍ ເຮັດເປັນປັ້ນ ເປັນປັ້ນ ເປັນປັ້ນໄວ້ນະ ແລ້ວກະຕາກແຫ້ງ ເວລາໃສ່ຕົ້ມໄກ່ ອັນນ່າ ຕົ້ມປານີ້ຫອມເທົ່າໃດ ຜັກສະແງງພີ່ນ້ອງເອີຍ. ບັດຍາມອັນແລ້ງມານີ້ຫັ້ນອຶດໄດ້ ບໍ່ໄດ້ມີໄດ໋ ບັດຢາກແກງໃສ່ຫັ້ນໃສ່ນີ້ນະ ແຊ່ບໍ່ແມ່ນຫຍັງ ໃຫ້ຂີ້ຕົມຂີ້ດິນໃນຮາກຜັກສະແງງນີ້ມັນອັນນັ້ນພີ່ນ້ອງເອີຍ ເພາະວ່ານ້ຳມັນແຫ້ງແລ້ວ ມັນມີຂີ້ຕົມຂີ້ດິນມັນແຫ້ງກັບ ເຫັນບໍ່ ນ້ຳມັນ ແຊ່ໄວ້ ໜຶ່ງດອກພີ່ນ້ອງ. ຕອກຕາ ມາເດີ ອອໂຕ້ເດີ ທອດປານີ້ແຫຼະ ກິນກັບໜໍ່ໄມ້ຕົ້ມ ແລ້ວກະແຈ່ວພີ່ນ້ອງ. ປາສົ້ມເຮົາກໍເລີ່ມສຸກແລ້ວພີ່ນ້ອງ. ບອນໄປເອົາໄຂ່ມາໃຫ້ແມ່ຈັກສອງໜ່ວຍ ຍ້ອນນ້ອງບໍ່ຢາກປາສົ້ມ ທອດໄຂ່ໃຫ້ນ້ອງນຳ ທອດໄຂ່ອອໂຕ້ພີ່ນ້ອງ. ທອດໄຂ່ໃຫ້ອອໂຕ້ກິນກ່ອນພີ່ນ້ອງ ຢ້ານວ່າເພິ່ນຫິວເຂົ້າ. ນີ້ອ້ນກໍມາລວກຜັກເດີພີ່ນ້ອງເດີ. ທີແລກວ່າຊິເຮັດແຈ່ວກິນກັບໜໍ່ໄມ້ຕົ້ມ ມາຊີມເບິ່ງໜໍ່ໄມ້ຕົ້ມມັນສົ້ມແຫຼະພີ່ນ້ອງເອີຍ ກໍເລີຍຖິ້ມຊະ ເລີຍລວກກະຫຼ່ຳແທນ. ລວກກະຫຼ່ຳພີ່ນ້ອງ ແລ້ວລຽບຮ້ອຍ. ກິນຊີ້ນເຊີເປື້ອນແດ່ນີ້ ປີ້ງຫອມແດງ ປີ້ງຜັກບົ່ວພີ່ນ້ອງ ປີ້ງເຫັດ ເຮັດແຈ່ວ. ພໍດີເລີຍຈ້ະ ພໍດີ ພໍດີແມ່. ເອີ ແມ່ຊິໃສ່ຜັກຈານ ຈານໜຶ່ງຊິໃສ່ ເອົາລູກ ເອົາໄປໄວ້. ຊື້ຂອງມັນຫອມ ຊື້ລະຢາດອກພີ່ນ້ອງ. ມີ FC ເພິ່ນກະຄອມເມັນມາເນາະ ຖາມເລື່ອງນ້ອງສະໃພ້ນ້ອງຊາຍພີ່ນ້ອງເອີຍ ວ່າເຮັດງານຮອດໃສແລ້ວເນາະ ໄດ້ໄປເຮັດງານນຳກັນລະບໍ່? ນ້ອງສະໃພ້ອົ້ນນະ ເພິ່ນເມືອຢູ່ບ້ານພຸ້ນເດີພີ່ນ້ອງເດີ ເພິ່ນຍັງບໍ່ທັນໄດ້ໄປເຮັດ ເພາະວ່າປຶ້ມສຳມະໂນຄົວແລ່ນພາສປອດມັນບໍ່ຜ່ານ ມັນບໍ່ຜ່ານ ກໍເລີຍຕ້ອງເມືອແລ່ນສຳມະໂນຄົວໃໝ່ ເຮັດສຳມະໂນຄົວໃໝ່ເນາະ ແລະ ນາງອິນນະບໍ່ໄດ້ໄປ ມີແຕ່ບ່າວຕາຖຳໄປພີ່ນ້ອງເອີຍ. ນາງອິນຫັ້ນແລ້ວເຮັດສຳມະໂນຄົວພຸ້ນແຫຼະ ເພິ່ນຈຶ່ງມາແລ່ນເຮັດພາສປອດອີກ. ມີແຕ່ຕາຖຳພີ່ນ້ອງເອີຍ. ໄປເຮັດນຳກັນກັບບ່າວເມັນ ຢູ່ນຳອ້າຍຫັ້ນແຫຼະ. ກໍຊິມາຕອບມາເວົ້າສ່ຳນີ້ແຫຼະພີ່ນ້ອງເອີຍ ເລື່ອງນ້ອງເລື່ອງນຸ່ງ ບໍ່ຢາກ ບໍ່ເວົ້າຍາວກໍຢ່າ. ໜ້ອຍຊິອັນນັ້ນອີກເນາະພີ່ນ້ອງ. ແມ່ນຫຍັງ? ມັນກິນ ໂຕ ມັນກິນເຂົ້າມັນຕົວະ ອັນນີ້ ພວກກິນຂີ້ ບໍ່ເອົານະ ອັນນີ້ ເຂົ້າມັນຊິເບິ່ງ ມັນກິນເຂົ້າກິນເນາະ. ບໍ່ໄດ້ດອກ. ເບິ່ງພີ່ນ້ອງ ກິນກໍຢາກເຮັດ ລູກກໍຫິວເຂົ້າ ຢາກປ້ອນເຂົ້າລູກ ພີ່ນ້ອງ ອຸ່ນກັນນະ. ເພາະວ່າຕອນນີ້ຫາກໍ 6 ໂມງປາຍເດີພີ່ນ້ອງເດີ ແຕ່ວ່າອາກາດມັນຍາມໜາວເນາະ ມັນຮູ້ສຶກວ່າຄືອັນນະໄວ ຄ່ຳໄວຫັ້ນນະ. ເບິ່ງ ນັ່ງກິນໃນໂຕະເລີຍ ຂຶ້ນໂຕະເລີຍ. ກິນແລ້ວອາບນ້ຳລູກເດີ ແມ່ອາບນ້ຳໃຫ້ເດີ. ແລ້ວຮຽບຮ້ອຍພີ່ນ້ອງ ທອດປາສອກປາສົ້ມກໍແລ້ວ ຜັກກໍລວກແລ້ວຮຽບຮ້ອຍແລ້ວ ອຸ່ນກໍມີແຕ່ເຮັດແຈ່ວພີ່ນ້ອງເອີຍ. ແລ້ວກໍບ່າວເຕ້ນະ ເພິ່ນອອກມາແລ້ວ ກຳລັງເດີນທາງມາ ເພື່ອເຮັດແຈ່ວເຮັດຫຍັງກໍພໍດີພີ່ນ້ອງເອີຍ. ຖ້າກິນເຂົ້າພ້ອມກັນ ພໍດີບ່າວເຕ້ກໍມາຮອດ. ມາພີ່ນ້ອງ ທອດປາສົ້ມກໍແລ້ວຮຽບຮ້ອຍ ນີ້ ລວກກະຫຼ່ຳ. ອັນນີ້ກໍຄືແຈ່ວມະກອກເຮົາພີ່ນ້ອງ ແຕ່ແຊບບໍ່? ເອົາ ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າຈ້າ ບາຍ ບາຍ.